ຄລິບນີ້ກໍຈະມາສອນວິທີບັນທຶກຮູບພາບແບບອັດຕະໂນມັດເນາະ ບົນຂໍ້ຄວາມຂອງວັອດແອັບເນາະ. ກ່ອນອື່ນໝົດນີ້ເຮົາເຂົ້າໄປທີ່ໂປຣແກຣມວັອດແອັບກ່ອນເນາະ ເພື່ອເປີດໂໝດບັນທຶກ. ກົດເຂົ້າໄປທີ່ວັອດແອັບເລີຍ. ຫຼັງຈາກນັ້ນ ເຮົາມາກົດເຂົ້າທີ່ສາມຂີດຂ້າງເທິງເນາະ. ກົດເຂົ້າໄປທີ່ສາມຂີດເລີຍ. ຫຼັງຈາກນັ້ນມາກົດຕັ້ງຄ່າ. ກົດເຂົ້າໄປທີ່ຕັ້ງຄ່າ ແລ້ວກໍເລື່ອນຂຶ້ນໄປຂ້າງເທິງ ມັນກໍຈະເຫັນແຊັດ, ກົດເຂົ້າໄປທີ່ແຊັດ. ຫຼັງຈາກນັ້ນມັນຈະເຫັນປຸ່ມເປີດປິດເນາະ. ກົດປຸ່ມເປີດປິດ, ກົດການເຫັນຊື່ເນາະ. ກົດເຂົ້າໄປທີ່ການເຫັນຊື່ ກໍເປັນການສຳເລັດເນາະ. ເປີດໂໝດບັນທຶກຂໍ້ຄວາມ.